ສະບາຍດີເດີພີ່ນ້ອງ ບໍ່ໄດ້ເຂົ້າສວນເກືອບພໍອາທິດແລ້ວພີ່ນ້ອງ. ຕອນນີ້ເຮົາກໍມາເຂົ້າສວນ ປາດ ຜັກຈົນໃຫຍ່ປະ ບໍ່ໄດ້ເຂົ້າສວນດົນໆ ແຕ່ຫຼາຍມື້ພີ່ນ້ອງເອີຍ. ຜັກຈົນໃຫຍ່ ແນ່ ຜູ້ເຈົ້າມາແຕ່ໄປ ຜັກຈົນໃຫຍ່ປະ ເບິ່ງແດ່ພີ່ນ້ອງ. ມື້ຄືນນີ້ບ້ານໃກ້ມີໝໍລຳພີ່ນ້ອງ ມີງານບຸນ. ມື້ໃດກໍບໍ່ໄດ້ເຂົ້າຮົ້ວເຂົ້າສວນ. ສາຍໆ ຊິໄປຫາຕັດຜົມກ່ອນພີ່ນ້ອງເອີຍ ເພາະວ່າຜົມນ້ອງມາຍ ຜົມເສຍ ຜົມແຕກປາຍພີ່ນ້ອງ ບຳລຸງກໍບໍ່ເຊົາ ໃສ່ຄຣີມໝັກຜົມກໍບໍ່ເຊົາ ລົມພັດ ລົມພັດ ຜົມເປັນຝອຍ. ມາຊິໄປຕັດຜົມສັ້ນພີ່ນ້ອງເອີຍ ໂຕ ໄປຕັດຜົມສັ້ນ ໄປຕັດຜົມສັ້ນມາແຮ່ງຊິບໍ່ອ້ວນປານໂອ່ງບໍ່ພີ່ນ້ອງ? ໜ້າແຮ່ງຊິບໍ່ເປັນໂອ່ງພຸ້ນບໍ່? ຊິໄປຕັດໃຫ້ມັນຫວິດພີ່ນ້ອງເອີຍ ຊິມາຕັດໃຫ້ມັນຫວິດ ໂຕມັນແຕກ ໂຕທີ່ມັນແຕກປາຍຫັ້ນນະພີ່ນ້ອງ ເຮົາກໍຊິໄປຕັດອອກ ຊິໄປຕັດຜົມສັ້ນ. ໂອ້ຍ ໜ້າແຮ່ງຊິບໍ່ສ່ຳໝໍອູນີ້ບໍ່? ຊິບໍ່ອ້ວນຕຸ້ຍປຸ້ຍອີກບໍ່ພີ່ນ້ອງ? ສາຍໆ ກ່ອນຊິໄປເຂົ້າຮ້ານພີ່ນ້ອງ ຊິໄປຕັດມັນອອກ ຊິຈົ່ງໄວ້ສັ້ນໆ ພີ່ນ້ອງເອີຍ ຊິບໍ່ຈົ່ງວ່າຜົມຍາວດອກ ຜົມຍາວແລະຮັກສາຍາກ ສະກະທຸກມື້ ໂອ້ຍ ສະກະສະທຸກວັນພີ່ນ້ອງເອີຍ ມັນຜົມຍາວເດ້ ມັນຍາວໂພດ ກໍເລີຍຊິໄປຕັດໃຫ້ມັນສັ້ນ ຊິໄປຕັດຊົງຜົມສັ້ນ. ອ້າຍ ປາດ ໜ້າແຮ່ງຊິບໍ່ສັ້ນກຸຍລຸຍຢູ່ບໍ່? ຍ່າງໄປທາງໃດມີແຕ່ຄົນທ້ວງວ່າອ້ວນພີ່ນ້ອງເອີຍ ນ້ອງມາຍກໍຄືຈັ່ງວ່າບໍ່ໄດ້ອ້ວນ ນ້ຳໜັກບໍ່ຮອດ 60 ກໍຊິອ້ວນຢູ່ບໍ່ແຫຼະ? ຊິມາທ້ວງກັນ ໄປສົ່ງນ້ອງພອນວານນີ້ ຄືອ້ວນແທ້ເພິ່ນວ່າ ຊ່ວງນີ້ຄືອວບອຳແທ້ເພິ່ນວ່າ ສະພາອ້ວນພັດພີແທ້ເພິ່ນວ່າ ຈັກອ້ວນໃນຊິໄດ້ພີ່ນ້ອງ ຄົນບໍ່ໄດ້ອ້ວນກໍມາທ້ວງກັນວ່າອ້ວນ ຂາດຄວາມໝັ້ນໃຈເບິດເລີຍ. ນ້ອງເລີຍຊິໄປຕັດຜົມສັ້ນມາໃຫ້ເຂົາຊິບໍ່ທ້ວງບໍ່? ເຂົ້າສວນຮົ້ວສວນຜັກຄືເກົ່າເດີພີ່ນ້ອງ ເຂົ້າສວນຄົວນ້ອງມາຍ. ປາດ ຜັກມື້ທີບຊິບໍ່ເຫັນຂີ້ດິນແລ້ວພີ່ນ້ອງເອີຍ. ບໍ່ໄດ້ເຂົ້າມາສອງສາມມື້ ປາດ ຜັກຈົນຈິກັນພີ່ນ້ອງ ຜັກຈົນຄຸງກັນ. ງາມໄວອີ່ຫຼີ ພໍໃສ່ຝຸ່ນອີກແລ້ວບໍ່? ຝຸ່ນກໍຝຸ່ນຄອກເຮົານີ້ແຫຼະພີ່ນ້ອງ ໄດ້ໃສ່ແນວອື່ນເນາະ. ຕອນນີ້ມັນຄືເລີ່ມຊິກອບເຂົາແລ້ວພີ່ນ້ອງ ນີ້ເລີ່ມຊິກອບ ເລີ່ມຊິຫໍ່ເຂົາແລ້ວ ນີ້ເດ້ ບາດມັນຫໍ່ເຂົານີ້ງາມ ງາມ. ແບບມັນໃຫຍ່ນີ້ໃຜຊິກິນນຳນໍ? ຜູ້ໃດຢາກສີມື ກອບໆ ເດ້ນີ້. ແມງຫຍັງນີ້ ນີ້ ແມງອັນນີ້ມາຈັບ. ບົ້ງຢູ່ເຂົ້າ. ແມງອັນນີ້ຢາກຈັບເລີຍ ແມງອີ່ຫຍັງເກາະ ອັນລາຍໆ ນີ້ ເຕົ່າທອງ ຈັບລະໃບດ່າງໄດ້ແມງອັນນີ້ນະ. ໄດ້ນ້ຳແທ້ແລ້ວ ນ້ຳເບິດບໍ່? ຈືດພຸ່ນອີກແລ້ວບໍ່ນີ້? ຍັງດອກເນາະ. ນັ້ນ ໂຕນີ້ກໍກຳລັງງາມຂຶ້ນມາ. ບົງຖີ່ໂພດບໍ່? ບໍ່ຖີ່ດອກ ມັນກົກບໍ່ໃຫຍ່ ບົງກົກດຽວ ກົກດຽວ. ງາມແລ້ວ. ໄປສອນກຸ້ງກໍແມ່ ເອົາມອນຈະເອີ້ນແຕ່ເຊົ້າແທ້. ໄປສອນໃຫ້ໃຊ້ແຕ່ເຊົ້າແຕ່ດີ ແລ້ວຈະບໍ່ໜາວ. ເອີ້ນວ່າໄປກ້ອຍກຸ້ງວ່າຊັ້ນ. ກ້ອຍກຸ້ງຍັງແຕ່ເດິກແທ້. ບ່າວທາງນີ້ສາວຜູ້ຮ້າຍ ບ່າວຕຽມຊ້ອມເພງ. ໂຕ ຫອມຊີງາມແທ້ນີ້. ໂອ້ ໄກ່ໃຜວ່າມາເຂົ້າສວນນີ້. ເບິ່ງນີ້ ໄກ່ຂວາດຜັກ ຫັກເບິດເລີຍ. ໄກ່ມາລອຍເຂົ້າໄດ໋ນີ້. ເອີຍ ໃຫຍ່ລະ ຫອມແດງໃຫຍ່ແລ້ວ. ຈັກໄກ່ໂຕໃດວ່າມາເຂົ້ານີ້? ໄກ່ໂຕໃດມາລັກເຂົ້ານີ້ວະ? ຊະໝຸ່ນເບິດເລີຍ. ໂອ້ຍ ໃບຫັກເລີຍ. ງາມເລີຍພີ່ນ້ອງເອີຍ, ນ້ຳໝອກແຫ້ງມັນກໍເລີຍງາມ. ໃບຜັກຈົນໝອກ ນ້ຳໝອກແຫ້ງແຮງ. ຜັກງາມໄວ ນ້ຳໝອກແຫ້ງພີ່ນ້ອງ. ກຳລັງຂຽວກິນຝຸ່ນ ໃສ່ຝຸ່ນຫວ່າງດົນ ກໍເລີຍງາມ. ປູກເອົາແນວໄວ້ພີ່ນ້ອງ, ກິນກໍບໍ່ໄດ້ພໍປານໃດດອກ ແຕ່ວ່າຢ້ານມັນດັບແນວຫັ້ນນະ, ເຮົາກໍເລີຍມາປູກ. ໂອເຄຈ້າພີ່ນ້ອງ, ນ້ອງມາຍຂໍຈົບຄລິບໄວ້ສ່ຳນີ້ສາກ່ອນເດີພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມຊ່ອງນ້ອງມາຍ Official ເພື່ອເປັນກຳລັງໃຈທຳຄລິບຕໍ່ໄປນຳແດ່ເດີຈ້າ. ສະບາຍດີເດີ.